ໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ທັດສະປາລະມີໂຍ ທັດສະອຸປະປາລະມີໂຍ ທັດສະປະລະມັດຖະປາລະມີໂຍ ໂຕປະລັງ ສະກະຕັງ ທຳໂມ ໂສຕະໂພຕີຕິ. ນະໂອກາດບັດນີ້ ອາດຕະມາພາບຈະສະແດງພະທຳມະເທສະນາ ເລື່ອງຍອດບາລະມີ. ບາລະມີທຳຂອງພຸດທະເຈົ້າ. ພຸດທະເຈົ້າໂຜດທັງມະນຸດ ໂຜດທັງເທວະດາ ອິນພົມ ຍົມຍັກ ທໍລະນີ ສຸວັນຄົດນາ ລະແມ່ນເຄົາລົບບາລະມີຂອງພະພຸດທະເຈົ້າ. ອັນນັ້ນພວກເຮົາທັງຫຼາຍ ອາໄສບາລະມີທຳຂອງພຸດທະອົງ ອັນເຮົາມີຊີວິດຢູ່ຄູ່ມື້ ໂດຍບາລະມີຂອງພຸດທະເຈົ້າ ມາລວມທີ່ບາລະມີຂອງສາວົກ ຄືອຸປາສົກອຸປາສິກາ ກໍອາໄສບາລະມີຂອງພຸດທະເຈົ້າ ລວມເຂົ້າເປັນພະລັງອັນຍິ່ງໃຫຍ່ ທຳໃຫ້ຊີວິດຂອງເຮົາ ອັນລອດມາໄດ້ໂດຍບາລະມີ. ຄັນເກີດກໍເກີດໃນຜູ້ມີບາລະມີອັນໃຫຍ່ກວ້າງ ຊີວິດເຮົາກໍຍືນຍາວກວ້າງຂວາງ ຈົນເຖິງເຖົ້າເຖິງແກ່ເຖິງຊະລາ ຈົນໃກ້ວ່າມັດຊິມະ. ຊີວິດຂອງເຮົາດຽວນີ້ມັນຢູ່ໃນມັດຊິມະ ຫຼືວ່າປັດຊິມະ. ຄ່ອນຄົນ ຄັນປະຖົມມະໄວ ຍັງນ້ອຍຍັງໜຸ່ມ ກໍລອດພົ້ນມາດ້ວຍບາລະມີທຳ. ຄັນເກີດ ເກີດນຳພໍ່ແມ່ຜູ້ມີບາລະມີທຳ ມີຄວາມເມດຕາ ຮັກຊີວິດໂຕເອງ ແລະ ຮັກຊີວິດຂອງຜູ້ອື່ນ. ບາລະມີທຳຂອງພຸດທະເຈົ້າ. ທານະບາລະມີ ສີລະບາລະມີ ກໍເວົ້າເລື່ອງການໃຫ້ທານ ທານະບາລະມີ ສີລະບາລະມີ ເວົ້າເລື່ອງການຮັກສາສິນ. ຄັນໄດ້ຮັບສິນຫ້າ ສິນແປດ ສິນ 10 127 ຖືວ່າໄດ້ໃຫ້ທານ ອະໄພຍະທານ ຍາທ່ານເພິ່ນເຄີຍເທດວ່າ ຄັນວ່າສີລະບາລະມີ ເຮົາຮັບສິນແລ້ວ ຄືວ່າອະໄພຍະທານ ໃຫ້ຊີວິດຂອງຜູ້ອື່ນ ບໍ່ບຽດບຽນຊີວິດຂອງຜູ້ອື່ນ ເອີ້ນວ່າອະໄພຍະທານ. ເຮົາເຂົ້າມາຢູ່ໃນວັດວາພຸດທະສາສະໜານີ້ແຫຼະ ຖືວ່າໃຫ້ອະໄພຍະທານ ມີຈິດເມດຕາ ຮັກແພງຊີວິດຜູ້ອື່ນ ແລະ ຊີວິດໂຕເອງ. ຊີວິດໂຕເອງກໍຢາກປະຕິບັດໂຕເອງໃຫ້ຂຶ້ນສູ່ລະດັບສູງ, ຢາກພົ້ນຈາກຄວາມທຸກ ຄວາມຈົນ ຄວາມຫຍຸ້ງຍາກ. ຕັ້ງຈິດຕັ້ງໃຈປະຕິບັດທຳ ຊຳລະຄວາມສົກກະປົກຮົກເຮື້ອໃນຈິດໃນໃຈ. ສະຈິດຕະປະລິໂຍທະພະນັງ. ຄັນຈິດເຮົາສະອາດ ຖືວ່າບຸນ ຖືວ່າກຸສົນຂອງເຮົາກໍເກີດຂຶ້ນໄດ້. ກໍດ້ວຍເຮົາ ສີລະບາລະມີຂອງເຮົາ, ເຮົາຮັກສາສີລະບາລະມີໄດ້. ຖືສິນ, ສິນຫ້າ, ສິນແປດ, ສິນ 10, ສິນ 227. ເວັ້ນຄວາມບຽດບຽນຜູ້ອື່ນ, ເວັ້ນຄວາມຕົວະຍົວະຫຼອກລວງ, ເວັ້ນຂອງມຶນເມົາ. ບໍ່ແມ່ນແຕ່ສິນຫ້ານີ້ເປັນຜູ້ເວັ້ນ, ສິນແປດກໍເວັ້ນຄືກັນ, ເຄື່ອງມຶນເມົາ. ຄວາມອິດສາບັງບຽດກໍເວັ້ນຄືກັນ, ເປັນຜູ້ລະ, ເປັນຜູ້ເສຍສະຫຼະ, ເປັນຜູ້ບໍ່ເອົາໃນຄວາມບຽດບຽນ. ຖືວ່າຜູ້ມີສິນປົກກະຕິ, ຜູ້ມີຄວາມເມດຕາແກ່ເພື່ອນແກ່ຝູງ ແກ່ໝູ່ແກ່ຄູ່ ຫຼືວ່າເມດຕາຜູ້ອື່ນ ກໍຄືເມດຕາຕົນເອງ. ຄັນເຮົາບໍ່ເມດຕາເຮົາເອງ, ເຮົາຮ້າຍຜູ້ອື່ນ, ເຮົາຄຽດຜູ້ອື່ນ, ເອົາໂທໂສໂມໂຫມາໄວ້ໃນຈິດໃນໃຈຂອງເຮົາ, ກໍຖືວ່າເອົາບາບມາໄວ້, ເອົາບາບມາໄວ້ໃນຕົວເອງ, ບໍ່ຊຳລະສະສາງບາບເກົ່າ, ບາບໃໝ່, ບາບແຕ່ກີ້ແຕ່ກ່ອນ ຫຼືວ່າບາບໃນປັດຈຸບັນ. ເພາະວ່າບາບມັນຢູ່ໃນຈິດໃນໃຈຂອງເຮົາ. ບາບເກີດຂຶ້ນໄດ້ກໍດ້ວຍໂທໂສໂມໂຫ. ໂທໂສໂມໂຫນີ້ມັນກໍມາຈາກກະທົບ, ສຽງກະທົບ, ກະທົບເຂົ້າທາງຫູ. ຄັນກະທົບທາງບໍ່ດີ ມັນກໍເກີດຄວາມອົດທົນບໍ່ໄດ້ ຄືວ່າຂັນຕີມັນໝົດໄປ, ໂທໂສມັນມາເຂົ້າໃນຈິດໃນໃຈເຂົາ, ໂມໂຫກໍເຂົ້າ, ໂທໂສກໍເຂົ້າ, ເອີ້ນວ່າໂມຫະ, ຄວາມຂັນຕິມັນກໍໝົດໄປ. ໂທໂສໂມໂຫເຂົ້າມານີ້ ຄືວ່າບາບນີ້ມັນເຂົ້າມາ, ຈັ້ງບໍ່ທັນ, ອົດບໍ່ທັນ, ຂັນຕິນີ້ຄືວ່າອົດກັ້ນ. ຂັນຕິກໍຢູ່ໃນຂັນຕິປາລະມີ, ຂັນຕິອຸປະປາລະມີ, ຂັນຕິປະລະມັດຖະປາລະມີຄືກັນ. ມັນຊິກະທົບທາງໃດກໍຕາມ, ທາງຫູກໍຕາມ, ທາງຕາກໍຕາມ, ຄັນເຮົາລອດໄດ້, ລອດໄດ້ ກໍຖືວ່າເຮົາພົ້ນຈາກໂທໂສໂມໂຫ, ມັນກໍເຂົ້າຢູ່ໃນຂັນຕິປະລະມັດຖະ, ລອດພົ້ນໄດ້. ມັນຊິມີທາງໃດກໍຕາມ, ມີທາງຫູກໍຕາມ, ມີທາງຕາກໍຕາມ, ເຮົາອົດກັ້ນໄດ້. ຄ້າຍໆກັບວ່າ ເຂົາເອົາໝາກບານບໍ່ໄດ້ມາຂວາງຄືເຮົາ ຖືກກັບໂຕເຮົາມັນກໍພົ່ງອອກ ບໍ່ຕິດ ບໍ່ຕິດໃສ່ກັບໂຕເຮົາ ກໍໄປຖືກຜູ້ຂວາງ ຜູ້ແກວ່ງພຸ້ນ. ຄັນຂວາງຂີ້ຕົມໃສ່ມັນຕິດເດ້ ອັນນັ້ນຄືເຮົາອົດບໍ່ໄດ້ ຕອບໂຕ້ຖຽງຄືນ. ກັດຟັນ ຫຍິກຄິ້ວ ລີວຕາ ຍົກເທົ້າຍົກກຳປັ້ນຂຶ້ນ ຢາກທຸບຢາກຕີ ຄືວ່າເທົ່າກັນກັບວ່າ ເຂົາຂວາງຂີ້ຕົມໃສ່ ມັນກໍຕິດ. ຄັນເຮົາຕອບໂຕ້ຖຽງໄປ ມັນກໍຍາວໄປ ຍືດໄປ ເກີດເປັນກຳເປັນເວນເປັນບາບຂຶ້ນໄປໃນໃຈ ບໍ່ແລ້ວບໍ່ທົ່ວ ຄຶດຢູ່ບໍ່ແລ້ວ ຄຶດຢາກຊະນະ ຄຶດຢາກແພ້. ອັນນີ້ມັນເປັນພາສາ ພາສາທາງບໍ່ດີ ໂທໂສໂມໂຫ ເພິ່ນເອີ້ນວ່າທາງອະບາຍຍະມຸກ ທາງບາບ. ມັກດື່ມເຫຼົ້າ ດື່ມສຸລາ ເບີກການພະນັນຫຍັງໄປ. ມັນກໍໄປທາງບໍ່ດີ ມັນໄປເສຍອັນຂັນຕິ ຄວາມອົດທົນ ຂັນຕິ ອຸປະປາລະມີ ຂັນຕິ ປະລະມັດຖະ ມັນບໍ່ໄປ. ຄັນຫຼິ້ນການພະນັນ ເຫັນຜູ້ອື່ນໄດ້ ຜູ້ອື່ນລວຍ ຢາກລວຍ ຢາກໄດ້ ບໍ່ໄດ້ຄິດເຖິງຄວາມເສຍຫາຍ ມີແຕ່ຄິດຢາກໄດ້ຢ່າງດຽວ. ອັນນີ້ສຳຄັນ ຖືສິນຫ້າ ສິນແປດ ສິນ 10 ສິນ 227 ກໍມີຈຸດປະສົງຢາກຊຳລະຄວາມບໍ່ຈົບບໍ່ດີໃນຊີວິດ ໃນຈິດໃຈນີ້ຂອງຕົນ. ຄວາມໂລບກໍຢາກໃຫ້ມັນເບົາບາງລົງໄປ. ໂທໂສໂມໂຫໃຫ້ມັນຫຼຸດໄປ. ຄັນອົດໄດ້ນີ້ ບໍ່ໃຫ້ມີໂທໂສໂມໂຫ ໃຫ້ມີແຕ່ຄວາມເມດຕາ ເມດຕາບາລະມີ ເມດຕາອຸປະບາລະມີ ຄິດໃສ່ຊີວິດຂອງໝູ່ກັບຊີວິດຂອງໂຕ. ຄັນວ່າເຂົາບໍ່ດີກໍເລື່ອງໂທດເລື່ອງກຳຂອງເຂົາ ເຮົາບໍ່ເອົາມາໃສ່ໂຕໃສ່ປາກໃສ່ໃຈຂອງເຮົາ. ແຕ່ວ່າເຮົາກໍຮູ້ຢູ່ວ່າຢາກໃຫ້ມັນດີ ເຮົາຢາກໃຫ້ມັນດີ. ເຫັນມັນບໍ່ດີ ຢາກໃຫ້ມັນດີ ເຮົາພະຍາຍາມຢາກເວົ້າຢາກລົມ ກໍດີຢູ່ຄືກັນ. ແຕ່ຄັນມັນບໍ່ຮັບນີ້ ມັນກໍໂຕ້ຕອບ ຄືພະເທວະທັດກັບພະພຸດທະເຈົ້າ. ພຸດທະເຈົ້າກໍຈອມໂລກ ຈອມມະນຸດ ຈອມເທວະດາທັງຫຼາຍ ຢາກໂຜດໃຫ້ມະນຸດຊາວໂລກນີ້ ໃຫ້ໄດ້ຮັບແຕ່ຄວາມສຸກ ຢ່າໃຫ້ໄປສູ່ຄວາມສຸກສູ່ພະນິບພານ. ແຕ່ວ່າຄວາມເຫັນເທວະທັດຢາກຍາດແຍ່ງໜ້າທີ່ຕຳແໜ່ງ ຢາກໄດ້ຕຳແໜ່ງ ຢາກເປັນຜູ້ວ່າການສົງ ເປັນຜູ້ແທນ ປັນຜູ້ຮັບພາລະໜ້າທີ່ປົກຄອງສົງ. ເຂົາໄປຂໍອະນຸຍາດ ເພິ່ນວ່າມັນບໍ່ໄດ້ ບາລະມີທຳມັນບໍ່ສູງ ຊິປະຕິບັດທຳໄດ້ເລັກນ້ອຍນີ້ກໍບາລະມີຂອງພຸດທະເຈົ້າ ບາລະມີເພິ່ນປາດຖະໜາ ປາດຖະໜາຢາກໂຜດມະນຸດສະໂລກ ໃຫ້ພົ້ນຈາກຄວາມທຸກ ພົ້ນຈາກຄວາມເປັນສັດ ເປັນເປດ ເປັນຜີ ເປັນອະສຸລະກາຍ ບໍ່ຢາກໃຫ້ມີ. ສະນັ້ນເມື່ອເພິ່ນປະຕິບັດສິນທຳໄປສຳເລັດເປັນພະສຳມາສຳພຸດທະເຈົ້າ ພະຍາມານກໍເຫັນວ່າ ພະພຸດທະເຈົ້າຊິເອົາມະນຸດສະໂລກນີ້ເຂົ້າສູ່ນິບພານໝົດ. ມື້ນີ້ຄົນຊິໄປເປັນເປດ ເປັນຜີ ເປັນໄປນະລົກນີ້ຊິບໍ່ມີ. ສະນັ້ນພະຍາມານກໍເຕີນປ່າວໝູ່ເສນາມັນ ພາກັນຫຼັ່ງເຂົ້າມາ ລົບເລວ ເອົາແຖນບັນລັງພຸດທະເຈົ້າ ວ່າບັນລັງ ມັນແມ່ນບັນລັງຂອງພະຍາມານ ພະຍາມານປະກາດວ່າບັນລັງຂອງເຮົາ ລົບເລວ. ພຸດທະເຈົ້າວ່າ ມີພະຍານຫຼັກຖານໃນອັນວ່າບັນລັງຂອງເຈົ້າ ຂ້ອຍມານີ້ ອະທິຖານໃຫ້ບັນລັງເກີດຂຶ້ນດ້ວຍຕົວສີສະພາມ ຖວາຍຫຍ້າຄ່າ ເກີດບັນລັງຂຶ້ນ ເປັນນາງບັນລັງ ເມື່ອບັນລັງເກີດຂຶ້ນແລ້ວ ແຜ່ນດິນໄຫວ ເທວະດາອາລັກຈັ່ງກໍມາສາທຸການ ມາເຝົ້າມາຮັກສາພະພຸດທະເຈົ້າ. ມື້ນີ້ພະມາຍາມານຕັດນິພົນໂຍທາເຂົ້າມາລົບມາເລວ ຖາມຫາທະຫານຂອງພະພຸດທະເຈົ້າ. ພຸດທະເຈົ້າວ່າ ທະຫານເຮົານີ້ບໍ່ໄດ້ອຶດ ຈັກເທົ່າໃດກອງພົນ. ພະຍາມານວ່າ ເຈົ້າຂີ້ຕົວະ ນັ່ງຢູ່ຄົນດຽວກໍມີທະຫານ ຊິມີມາແຕ່ໃສ? ຂ້ອຍນີ້ມັນມີຕົວຈິງ ມີຕົວຈິງແທ້ ມີປືນ ມີຫອກ ມີດາບ ເຂົ້າມາລົບມາເລວ. ແຕ່ພະອົງເວົ້າແລ້ວກໍຈຶ່ງ ກໍນັ່ງນຶກພາວະນາຢູ່ ບໍ່ໄດ້ຄິດຢ້ານຄິດກົວຫຍັງທັງໝົດ. ນັ່ງເສີຍຢູ່. ພະຍາມານປະກາດກອງພົນກອງທະຫານເຂົ້າລົບຕີ ຕົວເອງກໍເຂົ້າໄປສູ້ຕີ ຍິງປືນຂຶ້ນໄປ ເທວະດາອາລັກປົບໝົດ ປົບປືນພະຍາມານ. ພຸດທະອົງກໍນຶກໃນໃຈວ່າ ຜົນທານທີ່ໄດ້ທານໄດ້ສ້າງມາ ປາດຖະໜາວ່າຈະໂຜດມະນຸດສະໂລກ. ເມື່ອນຶກໄດ້ນັ້ນ ບາລະມີທຳບັງເກີດນາງທໍລະນີຂຶ້ນມາ. ນາງທໍລະນີກໍປະກາດຕໍ່ພະພຸດທະອົງ ບໍ່ໃຫ້ພະພຸດທະອົງຄິດຍາກ ໃຫ້ພະອົງຕັ້ງຕໍ່ ຂ້ານ້ອຍຂັນອາສາໝົດ ຮັບປະກັນ. ບາລະມີທາງທໍລະນີກໍນຶກເຖິງ ຜົນສິນຜົນທານທີ່ສ້າງມາ ທີ່ຮັບຝາກນຳພຸດທະເຈົ້າ ບາລະມີທຳ ຮີດເກົ້ານ້ຳຈັກມາທີ່ໃສ ນຶກມາຖ້ວມໄຫຼພະຍາມານໄປ. ພວກແຂ້ພວກຫຍັງກໍເກີດຂຶ້ນມາກິນທະຫານຊຸມພະຍາມານໝົດ ຍັງແຕ່ຫົວໜ້າຄານເຂົ້າມາກົ້ມຂາບຂໍຍອມ ຂໍໃຫ້ໂຜດ ໃຫ້ໄດ້ໄຫວ້ໄດ້ນົບໄດ້ສັກກາລະບູຊາ. ອັນນັ້ນອາດຕະມາເທດ ທັງກໍຄິດເຖິງວ່າອຳນາດຂອງບາລະມີຂອງພຸດທະເຈົ້າສູງສຸດ ເທດໃຫ້ພໍ່ອອກແມ່ອອກຟັງ ເທດຢູ່ໃນວັດກໍເອົາບາລະມີນີ້ແຫຼະເທດ ທານະບາລະມີ ສີລະບາລະມີ ໃຫ້ພໍ່ອອກແມ່ອອກຟັງ. ເພາະວ່າເປັນຫຍັງຈັ່ງເທດແນວນັ້ນ? ຄິດວ່າບາລະມີຂອງພຸດທະເຈົ້າເພິ່ນສ້າງຈັກເທົ່າໃດອະສົງກັບ ຈຶ່ງໄດ້ເປັນພຸດທະເຈົ້າ. ໄດ້ອອກຕົນຍາດໂຍມ ທີ່ມາຮ່ວມເປັນສາວົກ ຫຼືເປັນອຸປາສົກອຸປາສິກາ ກໍດ້ວຍຜົນທານທີ່ໄດ້ສ້າງມາ ໄດ້ທານມາ ຜົນທານຂອງພໍ່ຂອງແມ່. ພໍ່ແມ່ເປັນຜູ້ມີບຸນມີສິນ ເຮົາເກີດນຳພໍ່ແມ່ຜູ້ມີບຸນມີສິນ. ຄັນເຮົາບໍ່ເກີດນຳພໍ່ແມ່ຜູ້ບໍ່ມີບຸນບໍ່ມີສິນນີ້ເດ້ ໄປເກີດນຳຄົນທີ່ທຸກຍາກອະນາຖາຂາດເຂີນ ຫາກິນທັງບໍ່ຊອບ ພຽງແຕ່ປະຕິສົນທິເຂົາກໍລຸຖິ້ມ ແທງຖິ້ມຕາຍລຸຫຼອດໄປ ບໍ່ເຫັນຟ້າເຫັນດິນເຫັນອາກາດຫຍັງທັງໝົດ ແປເອີ້ນວ່າຂ້າສັດໃນຄັນ ຄັບພະປາທະນັງ ສັດເກີດໃນຄັນ ເປັນໄຂ່ ບໍ່ທັນເບາະ ບໍ່ທັນອອກມາຈາກທ້ອງ ຫຼືວ່າຈາກກະອອງຂອງບ່ອນຄອດ ຕາຍເສຍກ່ອນ. ອັນນີ້ພວກທີ່ບວດ ພວກເປັນສາມະເນນ ເປັນພະ ຫຼືເປັນແມ່ຂາວພໍ່ຂາວ ເອົາໄຂ່ມາຕົ້ມມາຂົ້ວໃສ່ປາກໃສ່ທ້ອງ ກໍຄັນເວົ້າແລ້ວກໍຜິດສິນເດ້ ຄັນເວົ້ານະ ຄັນວ່າເຮົາຖື ຄັນວ່າເຮົາຖືແທ້ ຄັນເຮົາບໍ່ຖືແທ້ກໍປະລຳປະລະໄປຕາມທຳມະດາ. ຖືວ່າບໍ່ເປັນອີ່ຫຍັງດອກ ໄຂ່ມັນໄຂ່ ໄປຂົ້ວໄປ ເພິ່ນເອີ້ນວ່າຄັບພະປາທະນັງ. ຄັນພະນີ້ບໍ່ໄດ້ ຂາດຄວາມເປັນພະພິກຂຸ ບໍ່ເປັນພະພິກຂຸໃນເຊື້ອສາຍສັກກະຍະຂອງພຸດທະເຈົ້າ. ເຈົ້າຊິປະຕິບັດໃຫ້ໄດ້ມັກສີ່ຜົນສີ່ນິບພານບໍ່ໄດ້. ຄັບພະປາທະນັງ ໃຊ້ດ້ວຍຫວ່ານ ໃຊ້ດ້ວຍຢາ ຂ້າມະນຸດໃນຄັນ ຂ້າສັດໃນຄັນ ຄັບພະປາທະນັງ ເພິ່ນວ່າບໍ່ໄດ້. ເພິ່ນປຽບຄືວ່າກະຕົ້ນຕານຂອງມັນກຸດນະ ມັນບໍ່ເກີດໝາກເກີດໃບຫຍັງນີ້ ຫຼືວ່າປຽບຄືກັນກັບໃບໄມ້ທີ່ມັນແຫ້ງ ໃບໄມ້ມັນແຫ້ງ ມັນຕົກລົງມາ ເກັບເອົາໄປຕິດໄປຕໍ່ໃສ່ໃຫ້ມັນຂຽວມັນງາມຄືເກົ່າ ມັນບໍ່ໄດ້. ອັນພະສົງເຮົານີ້ກັນ ບໍ່ເປັນເຊື້ອສາຍສັງຂະຍາຂອງພຸດທະເຈົ້າຕະຫຼອດຊີວິດ. ສຳຄັນທີ່ສຸດເດ້ ອັນນີ້ເດ້. ຄັນວ່າເຮົາເວັ້ນໄດ້ ເວັ້ນໄວ້ຫຼີກໄດ້ ໃຊ້ຂັນຕິຄວາມອົດທົນ ໃຊ້ຂັນຕິປາລະມີ ຂັນຕິອຸປະປາລະມີ ຄິດໃສ່ຊີວິດຜູ້ອື່ນ ແລະ ຊີວິດໂຕ ເຫັນວ່າເປັນຜູ້ມີອຳນາດ ເປັນມະນຸດຊັ້ນສູງເໜືອສັດເດຍລະສານທັງຫຼາຍ ມີອຳນາດ ຢາກຂ້າຢາກກິນແນວໃດຂ້າກິນເຮັດກິນໄປຕາມໃຈ ບໍ່ໄດ້ຄິດເຖິງຊີວິດຂອງສັດ. ສັດກໍເປັນກຳຂອງເຂົາເອງ ເຂົາເຮັດບໍ່ດີ ທຳບໍ່ດີ ເຂົາກໍໄປເປັນສັດ. ໃນພະສູດກໍມີຫຼາຍອັນບອກວ່າ ຄົນທີ່ທຳຜິດໃນຂ້າພໍ່ຕີແມ່ກໍບໍ່ໄດ້ ບໍ່ໄດ້ມາເກີດເປັນມະນຸດເດ້ ເປັນສັດເດຍລະສານໄປພຸ້ນແຫຼະ. ຄວາມບໍ່ເຄົາລົບ ບໍ່ເຄົາລົບສິນ ບໍ່ເຄົາລົບທຳ ດ່າຟ້າດ່າແທ່ນ ໄປເປັນຂີ້ກະດັກຂີ້ກະເດືອນພຸ້ນ ເປັນກະປູເຫຼັກຢູ່ນຳພູນຳຜາ. ນິທານພະສູດ ພະສູດເວົ້າໄປແນວນັ້ນ. ພະສູດເປັນຜູ້ ພະສູດເພິ່ນເອີ້ນວ່າຄືກອງໄຊ ຕີລົງໃນທ່າມກາງ. ພະວິໄນເປັນເຊືອກຮັດ ພະປະລະມັດເປັນຜູ້ແກ້. ປະລະມັດນີ້ລວມເຂົ້າໃນຈິດໝົດ. ລວມເຂົ້າທີ່ຈິດ. ຄັນວ່າແມ່ອອກກັບພໍ່ ຫຼືວ່າແມ່ອອກກັບພະສົງ ນອນນຳກັນກໍໄດ້ ມັນຢູ່ທີ່ຈິດພຸ້ນ. ກະໂຕເຮົາມັນກໍຢູ່ແຕ່ກະໂຕເຮົາ ບໍ່ຜິດ. ພະວິໄນບໍ່ໄດ້ເດ້ ປັບໂລດເດ້ ພະວິໄນ. ຈັ່ງວ່າພະວິໄນເປັນເຊືອກຮັດ ພະປະລະມັດເປັນຜູ້ແກ້. ປະລະມັດນີ້ເປັນຜູ້ແກ້ໄດ້ໝົດ ປະລະມັດ. ແຕ່ພະວິໄນເພິ່ນກໍແກ້ຢູ່ ແກ້ວ່າໄປເດີນທາງໄກ ໄປທາງເຮືອ ຂີ່ເຮືອກໍຂີ່ຂ້າມຟາກກໍໄດ້ ຄັນຂີ່ຫຼິ້ນຂຶ້ນລ່ອງລົງ ລອກໄປລອກມາກໍບໍ່ໄດ້ ພະວິໄນຜິດອີກ. ພະວິໄນບໍ່ອະນຸຍາດເດ້ ຜິດເປັນຜິດ ຖືກເປັນຖືກເດ້ ພະວິໄນ ແກ້ໄຂບໍ່ໄດ້. ພະສູດນີ້ເປັນຜູ້ປະກາດ ປະກາດຄືກັນກັບກອງ ຕີປ່າວໄປໃຫ້ຄົນຮູ້ຈັກວ່າແມ່ນຫຍັງ ສຽງກອງ ສຽງເອີ້ນ ສຽງປ່າວ ໃຫ້ຮູ້ວ່າຕີກອງຍາມເຊົ້າ ຫຼືວ່າຍາມວັນສິນ ຍາມເຊົ້າເພິ່ນວ່າຕີໂປ່ງ ປະກາດວ່າຕອນເຊົ້ານີ້ມີການປະຕິບັດ ພະສົງກໍບິນດິຍະໂລໂພຊະນັງ ໃຫ້ບອກປະສາດຕັດຕະໂວຍະວະຊີວັງ ບິນດິບາດລ້ຽງຊີບ ໄຫວ້ພະສວດມົນປະຕິບັດ ຄືວັດເຮົານີ້ເປັນວັດທີ່ປະຕິບັດສິນທຳ ເປັນວັດທີ່ດັດແປງ ດັດກະດັດຈິດໃຈຂອງໃຜຂອງມັນໃຫ້ເຂົ້າມານີ້ ເພິ່ນກະຊີ້ແຈງສະແດງໃຫ້ຟັງວ່າ ອາຈານເພິ່ນກະເທດໃຫ້ຟັງ ສະຈິດຕະປະລິໂຍທະປະນັງ ຫົວໃຈພຸດທະສາສະໜາ ບອກວ່າທຳຈິດໃຈໃຫ້ສະອາດ ຢູ່ນຳໝູ່ນຳຄູ່ຫຼາຍຄົນ ໃຫ້ສະອາດໝົດທຸກຄົນ ຈິດໃຈເຈົ້າກໍສະອາດ ຈິດໃຈຂ້ອຍກໍສະອາດ ກໍຖືວ່າເປັນຜູ້ຂາວສະອາດໝົດທຸກຄົນ. ຄັນຜູ້ນັ້ນກໍໂທໂສ ຜູ້ນີ້ໂທໂສ ຜູ້ນັ້ນກໍໂມໂຫ ກໍຖືວ່າບາບຍັງມີຢູ່ໃນໃຈຂອງເຮົາ. ເຮັດໃດບາບມັນຊິໝົດ? ກໍພ້ອມກັນນັ້ນແຫຼະ ເອົາອອກ. ອັນຜູ້ນັ້ນກໍເວົ້າຜູ້ນັ້ນ ຜູ້ນີ້ເວົ້າຜູ້ນັ້ນ ຕໍ່ໆກັນໄປ ເວົ້າແຕ່ແນວບໍ່ດີ ມັນກໍປຸກໂທໂສ ປຸກໂມໂຫຂຶ້ນມາ ປຸກບາບຂຶ້ນມາໃສ່ໃຈຂອງໃຜຂອງມັນ. ຈັກໜ້ອຍມັນກໍເວົ້າກັນ ຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ ອັນນັ້ນແຫຼະຕົວບາບ. ຄັນຮູ້ຈັກວ່າມັນບໍ່ດີ ຊັ້ນເຮົາກໍຄ່ອຍເວົ້າວ່າ ຫຼືວ່າຟັງຄຳ ຫຼືວ່າຟັງເທດຂອງຄູບາອາຈານ. ອັນແນວດີນີ້ເພິ່ນເທດແນວໃດ ແນວບໍ່ດີເພິ່ນເທດແນວໃດ ກຳເອົາແນວນັ້ນມາໃສ່ຈິດໃຈຂອງຕົນ ກໍຖືວ່າເອົາບຸນເອົາກຸສົນມາໃສ່ໃນໃຈຂອງຕົນໄວ້. ມັນກໍເປັນບຸນໄປເລື້ອຍໆ ເປັນບຸນໄປເລື້ອຍໆ ບາບມັນກໍບໍ່ມາໃກ້. ອັນນີ້ເພິ່ນວ່າທານະບາລະມີ ສີລະບາລະມີ ການປະຕິບັດທຳ ການສ້າງວັດສ້າງວາ ສ້າງກຸສົນນີ້ກໍຖືວ່າຢາກພົ້ນຈາກຄວາມທຸກຍາກ. ຄັນເຮັດບາບນີ້ຄືກັນກັບເຮົາ ເຮົາຢູ່ໃນອັນນ້ຳນ້ອຍໆ ຫຼືວ່າທົ່ງນາ ຫຼືວ່າໄຮ່ນານ້ຳນ້ອຍໆ ປຽບຄືປາຢູ່ໃນນານ້ຳນ້ອຍໆ ມັນກໍຄອຍແຕ່ລົມແຕ່ແດດຊິມາຮັດມາຕີ. ຈັກໜ້ອຍນ້ຳບົກໄປ ແຫ້ງກະແດ້ງໄປ ເປັນເຫຍື່ອນົກເຫຍື່ອໄກ່ໄປ. ອັນນັ້ນເຮົາຮັກສາບໍ່ໄດ້. ເຮົາຮັກສາສິນໄດ້ ຄືເຮົາຢູ່ໃນບ່ອນນ້ຳກວ້າງສ້າງເລິກ ໄປໃສສະດວກ ມາໃສສະດວກ ສະບາຍດີ. ບໍ່ມີໃຜຕິຕຽນ ບໍ່ມີໃຜ ມີແຕ່ຜູ້ນົບຜູ້ໄຫວ້ ມີແຕ່ຜູ້ຍ້ອງຍໍ ເປັນຜູ້ມີສິນມີທຳ. ອັນນີ້ກໍສຳຄັນທີ່ສຸດ. ສະນັ້ນ ມື້ນີ້ກໍອາດຕະມາກໍຫຼາຍປີໄດ້ໄປປະຕິບັດທຳ ຫຼາຍປີບໍ່ໄດ້ມາ. ມື້ນີ້ກໍໂຊກດີ ຈັກຄຶດແນວໃດນະ ກໍໄດ້ມາຮ່ວມມາປະຕິບັດຕື່ມ ມາສັງເກດຊີວິດໂຕເອງຫັ້ນແຫຼະ ມາຄຶດເບິ່ງຄວາມແກ່ຄວາມຊະລາຂອງໂຕເອງ ມັນກໍເປັນມັດຊິມະ ມັນເປັນປັດຊິມະນະ ມັນບໍ່ເປັນມັດຊິມະນີ້ ມັນບໍ່ເປັນປະຖົມມະໄວ ມັນໄປໜ້າ ຄືມີມື້ນີ້ ມີວານນີ້ ມັນຈັ່ງມີມື້ນີ້ ຄືວ່າມີປີກ່ອນ ມັນຈັ່ງມີປີນີ້ ມັນກໍຜ່ານໄປ ຜ່ານໄປໃນຊີວິດ ດັບໄປ ດັບໄປ. ຕື່ນມື້ເຊົ້າເຫັນໜ້າຈຶ່ງວ່າຍັງ ຄືໂບລານເພິ່ນວ່າ. ອັນນີ້ເຮົາບາລະມີທຳສູງ ຈຶ່ງໄດ້ລອດພົ້ນຈາກອຸປະສັກນານາປະການ. ຖືວ່າໂຊກດີ. ມື້ນີ້ອາດຕະມາກໍໄດ້ມາເທດທານະບາລະມີ ສີລະບາລະມີ ທັດສະບາລະມີ ຂຶ້ນຕົ້ນ ທັດສະອຸປະບາລະມີ ທັດສະປະລະມັດຖະບາລະມີ ເປັນຄາຖານະ. ຜູ້ໃດພາວະນາມື້ເຊົ້າມື້ແລງ ຖືວ່າລອດພົ້ນຈາກອັນຕະລາຍ. ສະນັ້ນ ມື້ນີ້ເທດບາລະມີໃຫ້ຍາດໃຫ້ໂຍມໃຫ້ຟັງຫຼາຍ ເພາະວ່າພະພຸດທະເຈົ້າທຸກໆພະອົງ ຄັນບໍ່ມີບາລະມີ 30 ທັດນີ້ ເປັນພຸດທະເຈົ້າບໍ່ໄດ້. ອັນເຮົານີ້ຄືກັນ ຄັນບໍ່ມີສິນບໍ່ມີທຳນີ້ ຢູ່ນຳກັນບໍ່ໄດ້ ຢູ່ນຳກັນບໍ່ໄດ້. ກໍຢູ່ດ້ວຍສິນດ້ວຍທຳ ວັດນີ້ກໍເກີດຂຶ້ນດ້ວຍສິນດ້ວຍທຳ. ບ່ອນປູກສິນປູກທຳ ບ່ອນປູກສະຫວັນນິບພານ ວັດບ່ອນສັນຍາລັກ ຈຸດປະສົງ ຄັນມາວັດມາວາແລ້ວ ຈຸດປະສົງວ່າຈະພົ້ນຈາກຄວາມທຸກຄວາມອັນຕະລາຍ ຢາກຢູ່ດ້ວຍຄວາມສຸກກາຍສຸກໃຈ ມັນກໍຢູ່ກັບເຮົາເອງ. ສະຈິດຕະປະລິໂຍທະປະນັງ ຄັນຈິດເຮົາສະອາດ ຢູ່ໃນໃສກໍສະອາດຄືກັນ. ແຕ່ວ່າຢູ່ໃນນີ້ມັນເປັນບ່ອນລວມ ລວມໝູ່ລວມຄູ່ ລວມຍາດລວມໂຍມ ໃຜກໍຢາກມາບຳເພັນບຸນກຸສົນ ຢາກມາໃຫ້ທານ ຢາກມາຮັກສາສິນ ຢາກມາພາວະນາ ເຮັດເປັນສຳນັກໃຫຍ່ໃນສາສະໜາໃດກໍຄືກັນໝົດ. ຈຸດປະສົງກໍມີບ່ອນພັກບ່ອນອາໄສ ບ່ອນລວມກັນ. ອັນເຮັດຜູ້ດຽວມັນບໍ່ໄດ້ ເຮັດຜູ້ດຽວເພິ່ນເອີ້ນວ່າພະປັດເຈກ. ຜ້າກັບບາດກໍໄປເດ້ ບ່ອນໃດຮົ່ມໄມ້ ບ່ອນໃດກົກໄມ້ ບ່ອນໃດຖ້ຳໄປ ພາວະນາໂຜດແຕ່ຕົວເອງ ບໍ່ໂຜດໃຜ. ຖືວ່າຕົວເອງພົ້ນທຸກໄດ້ຍາກ ຜູ້ອື່ນບໍ່ລຳໄລ. ພຸດທະເຈົ້າເຮົາເພິ່ນບໍ່ຄິດແນວນັ້ນ ຄິດຢາກໃຫ້ໝົດໂລກນີ້ໄດ້ຮັບແຕ່ຄວາມສຸກໝົດ. ສະນັ້ນອາດຕະມາຊິໄດ້ຊີ້ແຈງສະແດງໃຫ້ພໍ່ອອກຟັງ ແລະ ສີລະບາລະມີ ບາລະມີໃຫ້ພໍ່ອອກທັງຫຼາຍ ວ່າຕົວໃດມັນເປັນທີ່ພໍ ເປັນທີ່ເພິ່ງໃນຊີວິດຂອງຕົນ ວ່າ ທານະ ສີລະນີ້ອາດຕະມາວ່າເປັນທີ່ເພິ່ງຂອງຕົນ. ເຮົານີ້ຢູ່ດ້ວຍສິນດ້ວຍທານ ຄັນບໍ່ມີທານນີ້ຢູ່ບໍ່ໄດ້. ທານ ອະໄພຍະທານ ທຳມະທານ ໂທໂສໂມໂຫ ກໍເປັນຜູ້ລະ ເປັນຜູ້ປະ ເປັນຜູ້ບໍ່ເອົາ. ອັນນັ້ນຖືວ່າເຮົາທານເສຍສະຫຼະໝົດ ເສຍສະຫຼະວຽກງານ ເສຍສະຫຼະເຮືອນຊານບ້ານຊ່ອງ ມາບຳເພັນບຸນກຸສົນ ກໍບໍ່ໃຫ້ເສຍທີ ຮັກສາບຸນກຸສົນນັ້ນໃຫ້ເກີດໃຫ້ມີຂຶ້ນໃນຊີວິດຂອງຕົນ. ອາດຕະມາກໍໄດ້ຊີ້ແຈງສະແດງມານີ້ ກໍເຫັນວ່າພໍສົມຄວນ. ບາລະມີທຳນີ້ກໍຂໍອຳນາດບາລະມີທຳ ຈົ່ງເຂົ້າສູ່ຈິດໃຈພະສົງຂອງຍາດໂຍມ ແລະ ພໍ່ອອກແມ່ອອກ ຈົ່ງໄດ້ຮັບບາລະມີທຳ ໃຫ້ເກີດໃຫ້ມີໃນຊີວິດຂອງຕົນ ປະຕິບັດທຳຕໍ່ໄປໃນຊີວິດຂອງຕົນນີ້ ໃຫ້ມີຄວາມສຸກກາຍສະບາຍໃຈໝົດທຸກຜູ້ທຸກຄົນ. ຂໍຈົບເທດສະໜາ. ສາ